ຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ສວຍເສັດສູ່ເລືອດເນື້ອເສື້ອຜ້າ ໄຟຟູກູເອົາບັນເທົາທຸກກັນ ສວຍເສັດສູ່ເລືອດເນື້ອເສື້ອຜ້າ. ມາແລ້ວພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງລາວໄທ ແລະ ພີ່ນ້ອງລາວທົ່ວໂລກ ສະບາຍດີພີ່ນ້ອງທີ່ຢູ່ໃນໜ້າຈໍໃນຕອນນີ້ເນາະ ຍິນດີຕ້ອນຮັບທຸກທ່ານເດີພີ່ນ້ອງເດີ. ມາແລ້ວ ຫຼັງຈາກພັກຜ່ອນໜຶ່ງວັນ ມື້ນີ້ກໍມາພົບກັນທຸກຄົນເນາະ ສະບາຍດີແຕ່ພຸ້ນລະ ສະບາຍດີນ້ອງຈັນທະວີ ສະບາຍດີຍອດທອງ ສະບາຍດີຈັນ ສະບາຍດີອາມິໂກະ ສະບາຍດີວິລະຊົນ ສະບາຍດີພິທັກ ສະບາຍດີດວງ ດວດ ທ່ານເດືອນເນາະ ສະບາຍດີວຽງ ສະບາຍດີກູວ່າງໆເນາະ ສະບາຍດີລຽງ ສະບາຍດີແກ້ວ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ທີ່ບໍ່ໄດ້ກ່າວຊື່ກ່າວນາມ. ສະບາຍດີ CL9 ມາໃນຊຸດປີໃໝ່ມື້ນີ້ແປັບດຽວເດີ. ສະບາຍດີປີໃໝ່ ສະບາຍດີປີໃໝ່ ພີ່ນ້ອງຊາກິນໍ ພີ່ນ້ອງເທັກຊັດ ພີ່ນ້ອງຄາລິຟໍເນຍ ພີ່ນ້ອງທຸກລັດທຸກເມືອງໃນອາເມລິກາເນາະ ທີ່ກຳລັງສະເຫຼີມສະຫຼອງປີໃໝ່ຢູ່. ສະແດງຄວາມເສຍໃຈນຳພີ່ນ້ອງລຸຍຊຽນນາເດີ ທີ່ວ່າມີອຸບັດຕິເຫດເກີດຂຶ້ນຈາກບຸກຄົນທີ່ບໍ່ດີເນາະ ທີ່ເອົາລົດເຂົ້າໄປຊົນຄົນໃນບຸນປີໃໝ່ນະ ກໍເສຍໃຈນຳເດີ ຂໍສະແດງຄວາມເສຍໃຈນຳ. ຂໍແຕ່ຢ່າມີຜູ້ເສຍຊີວິດເນາະພີ່ນ້ອງເນາະ ຂໍໄດ້ຫາຍສ່ວງໄວໆ ຜູ້ໃດເຈັບຜູ້ໃດປ່ວຍກໍໄດ້ເນາະ. ປີໃໝ່ຜູ້ໃດກໍຕ້ອງການຄວາມມ່ວນຊື່ນ ຕ້ອງການນັ້ນນະ ສຸຂະພາບ ຕ້ອງການນັ້ນນະ ສະເຫຼີມສະຫຼອງ. ພວກຂ້າພະເຈົ້າກໍສະເຫຼີມສະຫຼອງໄປແລ້ວ ມື້ວັນເສົານີ້ ກໍມີການລະວົງກັນສົມຄວນຢູ່ເນາະ ສະເຫຼີມສະຫຼອງບຸນວັດເພິ່ນເຮັດປີໃໝ່ຢູ່ໃນໂຮນ ກໍມີປະມານ 400 ປາຍຄົນຢູ່. ກໍໂອເຄພີ່ນ້ອງເນາະ ມື້ນີ້ມາເຂົ້າໃນປະເດັນຂອງແທ້ເຮົາເລີຍເນາະ ມື້ນີ້ເນາະ. ປະເດັນມື້ນີ້ກໍແມ່ນໜ່ວຍລົບພິເສດອາເມລິກາ ແລະ ອິດສະຣາແອນ ຊ່ວຍນັກບິນຄົນທີສອງໄດ້ຢ່າງໜ້າເຫຼືອເຊື່ອ ໄດ້ຢ່າງໜ້າເຫຼືອເຊື່ອເດີພີ່ນ້ອງເດີ. ເຂົາເຮັດຈັ່ງໃດຈັ່ງໄດ້ ມັນເອົາແນວໃດ ສາເຫດມັນເປັນແນວໃດ ກໍຊິເລົ່າສູ່ຟັງເລັກໆນ້ອຍໆເນາະ ຖ້າຜູ້ບໍ່ໄດ້ຕິດຕາມຕົວຈິງກໍຈະບໍ່ເຂົ້າໃຈ. ເລື່ອງການຊ່ວຍນັກບິນນັ້ນ ມັນເປັນ ຄິດວ່າຖ້າມັນເປັນໄປບໍ່ໄດ້ພຸ້ນແຫຼະ ຄັນຊິວ່າລະ Mission Impossible ພຸ້ນແຫຼະ Mission Impossible ຄັນຊິວ່າລະ Mission Impossible ແຕ່ວ່າເຂົາກໍທຳໄດ້ ເພາະວ່າຖ້າອີຣານຈັບໄດ້ນີ້ນະ ສະບາຍດີນ້ອງລັດດາວອນ ຖ້າອີຣານຈັບໄດ້ເປັນຕົວປະກັນນະ ມັນຈະຍາກເຂົ້າໄປອີກ ມັນຈະເຮັດໃຫ້ທ່ານໂດນັລ ທຣຳນີ້ກົດດັນໜັກ ເພາະວ່າຢູ່ພາຍໃນປະເທດອາເມລິການີ້ ປາກົດວ່າເດໂມແຄຣັດຫຼິ້ນແຮງຕອນນີ້ນະ ຈັກຢາກ impeachment ຈັກຢາກໄລ່ອອກ ຈັກຢາກເອົາຂຶ້ນສານ ຈັກຢາກເຮັດຫຍັງ ແປວ່າພວກນີ້ນະ ມັນເປັນພວກໂຈນ ເປັນພວກໂຈນ ເປັນພວກໂຈນໄດ໋ ເປັນພວກຝ່າຍບໍ່ດີໄດ໋ ໃນອາເມລິການີ້ນະ ຍາມໃດຄືກັນ ສະໄໝສົງຄາມຫວຽດນາມກໍແມ່ນພວກນີ້ ສະໄໝສົງຄາມໃດກໍແມ່ນພວກນີ້ ແລະ ໄດ້ຂ່າວ ຂ້າພະເຈົ້າໄດ້ຂ່າວວ່າ ມັນຈະເປັນຂ່າວຈິງຫຼືຂ່າວປອມກໍແລ້ວແຕ່ ໄດ້ຂ່າວມັດໝອງວ່າມີບັນຫາກັບໂອບາມາ ທ່ານໂດນັລ ທຣຳນີ້ມີບັນຫາກັບໂອບາມາ ແລະ ບັນຫາສຸຂະພາບຂອງທ່ານທຣຳນີ້ກໍໄດ້ເຫັນຄົນເອົາອອກມາເລື້ອຍໆ ມັນຈະແມ່ນຈິງຫຼືບໍ່? ເພາະວ່າອາຍຸຄົນ 80 ແລ້ວນີ້ ມັນກໍບໍ່ທຳມະດາເດ້ ທີ່ມາຢືນທັງວັນທັງຄືນ ອອກຂ່າວຕອບຂ່າວ ບໍ່ໄດ້ຫຼັບບໍ່ໄດ້ນອນນີ້ ມາບັງຄັບສົງຄາມນີ້ ຄົນ 80 ນີ້ ບັນຫາສຸຂະພາບນີ້ລະວັງເດ້. ຂະໜາດຂ້າພະເຈົ້າ 70 ປາຍນີ້ກໍຍັງໄດ້ລະວັງໄດ໋ສຸຂະພາບ ມັນບໍ່ແນ່ນອນແລ້ວ ອາຍຸ 70 80 ແລ້ວ ມາຢູ່ໃນຄວາມກົດດັນນີ້ ກໍຂໍເອົາໃຈຊ່ວຍເນາະ ທ່ານໂດນັລ ທຣຳເນາະ ອົາໃຫ້ທ່ານສູ້ໆ ພີ່ນ້ອງ ໃຫ້ໂດນັລ ທຣຳສູ້ເດີ. ດັ່ງນັ້ນ ດີທີ່ສຸດພີ່ນ້ອງ ມັນມີຂ່າວຢູ່ບ່ອນວ່າໂອບາມາ ເລື່ອງ assessment ເຂົາຮ້ອງວ່າ ເລື່ອງການຮັບຮອງ ແລະ ສະໜັບສະໜູນອັນໃດອັນໜຶ່ງທີ່ມັນແປກແຫວກແນວໄປຫັ້ນນະ. ສະບາຍດີໂດຈິກ ມັນແປກແຫວກແນວໄປແນວໃດ? ສະໄໝໂອບາມາຂຶ້ນມາປົກຄອງໃນໄລຍະ 8 ປີ ໃນນັ້ນໂອບາມາແທນທີ່ຈະປາບພວກທີ່ບໍ່ດີຫັ້ນນະ ຈະປາບອີຣານ ຫຼືຈະຂັດຂວາງອີຣານບໍ່ໃຫ້ເຮັດນິວເຄລຍ ໂອບາມາເອົາເງິນໄປໃຫ້. ອັນນີ້ຕາມຂ່າວເດີນີ້ນະ ມັນຈະຈິງສ່ຳໃດກໍໄປເບິ່ງເອົາ ນ້ອງຈັນທະວີ. ຕາມຂ່າວວ່າໂອບາມາໃຫ້ເງິນອີຣານ 1,000 ກວ່າລ້ານ ພີ່ນ້ອງ ເພື່ອຊື້ຫຍັງ? ເພື່ອຊື້ຄວາມຫຼຸດຜ່ອນເລື່ອງຄວາມໜ້າເຊື່ອຖື ຄວາມສຳພັນອາເມລິກາ-ອີຣານ ບໍ່ໃຫ້ສ້າງນິວເຄລຍ. 1,000 ກວ່າລ້ານ ໂອບາມາເອົາເງິນໄປໃຫ້. ການຕັດສິນໃຈນີ້ນະ ທ່ານໂດນັລ ທຣຳເຮັດເສິກສົງຄາມກັບອີຣານເພື່ອປາບນິວເຄລຍນີ້ ບໍ່ໃຫ້ມີນິວເຄລຍນີ້ ບໍ່ໄດ້ຮອດ 1,000 ກວ່າລ້ານເດ້. 65 ພັນລ້ານຊື່ໆເດ້ ຫຼືແສນລ້ານ 200,000 ລ້ານຊື່ໆເດ້ ບໍ່ຮອດ 1,000 ກວ່າລ້ານເດ້. ນີ້ແຫຼະພີ່ນ້ອງ ມັນແຕກຕ່າງກັນບໍ່? ແຕກຕ່າງກັນ. ໂອບາມາໃຫ້ເງິນ 1,000 ກວ່າລ້ານ. ນີ້ມັນໜັກໜາເດ້ພີ່ນ້ອງ ໜັກໜາ. ດັ່ງນັ້ນແທນທີ່ເຂົາໄດ້ເງິນໄປແລ້ວ ເຂົາຊິຢຸດ ເຂົາພັດແຮ່ງໄປຊື້ເຄື່ອງທັນສະໄໝມາເຮັດນິວເຄລຍຂຶ້ນມາ ມາເຮັດລູກລະເບີດຂຶ້ນມາ ເຮັດອາວຸດຂຶ້ນມາ ຢ່າງໜ້າປະຫຼາດໃຈເລີຍ. ຈາກຄົນບໍ່ມີເສດຖະກິດ ບໍ່ມີເງິນ ໄດ້ເງິນໄປຜະລິດອາວຸດຂຶ້ນມາ. ອາວຸດທີ່ມັນຍິງມາໃສ່ອິດສະຣາແອນ ຍິງມາໃສ່ປະເທດຕ່າງໆນະ ແມ່ນເງິນຂອງໂອບາມາເດ້. ແບບດຽວກັບ ສປປ ລາວ ຢູ່ບໍ່ຢູ່ ໂອບາມາແລ່ນສະຕາຍໄປເມືອງລາວພຸ້ນ ເອົາເງິນໄປໃຫ້ລາວແດງ 90 ລ້ານ ພີ່ນ້ອງ. ຂ້າພະເຈົ້າວ່າອັນນີ້ມັນໜ້າງຶດເດ້ ຄັນວ່າປະຄຶດໄປຄຶດມານີ້ ມັນແມ່ນຈິງບໍ່ພີ່ນ້ອງ? ຜູ້ໃດຢູ່ອາເມລິກາກໍຕອບຂ້າພະເຈົ້າແດ່ເດີ ວ່າແມ່ນຈິງບໍ່? ໂອບາມາເອົາເງິນໃຫ້ອີຣານ 1,000 ກວ່າລ້ານ ເອົາເງິນໃຫ້ລາວແດງ 90 ລ້ານ. ໄປເມືອງລາວໄດ້ກິນນັ້ນ ຂາສາວນ້ອຍກັບອັນໝາກພ້າວສອງໜ່ວຍຊື່ໆນະ ໄດ້ 90 ລ້ານ ພີ່ນ້ອງ. ໄລ່ເບິ່ງເດີພີ່ນ້ອງ ພີ່ນ້ອງຄິດເບິ່ງ ມັນແມ່ນຄວາມຈິງບໍ່? ຖ້າແມ່ນຄວາມຈິງນີ້ ມັນໜ້າເຫຼືອເຊື່ອເດ້ພີ່ນ້ອງ. ບ່ອນນັ້ນນີ້ທ່ານ ເບິດທຸກຄົນທຸກທ່ານເດີພີ່ນ້ອງ ສືບຂ່າວນີ້ເດີ ແມ່ນຜູ້ໃດວ່າແມ່ນຄວາມຈິງຫຼືບໍ່ ອັນວ່າໂອບາມາເອົາເງິນໃຫ້ອີຣານ 1,000 ກວ່າລ້ານ ເພື່ອແລກເລື່ອງເຣສເປວ່າຊັ້ນໄປ ເລື່ອງອີຣານຈະບໍ່ຕໍ່ຕ້ານອາເມລິກາ ຈະບໍ່ວຸ່ນວາຍ ແລະ ຈະບໍ່ເຮັດນິວເຄລຍຂຶ້ນມາໃຊ້ຫັ້ນນະ. ແຕ່ແທນທີ່ເງິນ 1,000 ກວ່າລ້ານນະ ມັນໄປເຮັດໄດ້ຫຼາຍຢ່າງເດ້ບາດນີ້ ແບບລາວແດງຫັ້ນແຫຼະ ໄດ້ເງິນ 100 ລ້ານແລ້ວ ໂຢໂຢ ມັນກໍເຮັດໄດ້ເບິດທຸກຢ່າງແຫຼະ ອຳນາດ ກະຊັບອຳນາດ ສ້າງເຄືອຂ່າຍຂຶ້ນມາປົກປ້ອງອຳນາດໂຕເອງໄດ້ເບິດ. ເອົາມາໃຫ້ຂ້າພະເຈົ້າແມ້ 100 ລ້ານນີ້ນະ ຂ້າພະເຈົ້າມີກອງທັບບັກໃຫຍ່ໂລດແຫຼະ. ຫຼືແມ່ນຄວາມຈິງຫຼືບໍ່ອັນນີ້ນະ? ກໍໃຫ້ພີ່ນ້ອງໄປຄິດເອົາ. ສະບາຍດີພົນກິລາ ມື້ວານນີ້ບໍ່ໄດ້ມາ ເພາະວ່າໄປງານກາງຄືນເດ້ ບໍ່ໄດ້ນອນ ມາບ່າຍໂມງໜຶ່ງແລ້ວ ວ່າຊິໄປເຮັດ ມາເວົ້າອີກຍາມມື້ເຊົ້າ ມັນກໍບໍ່ໄດ້ ມັນກໍເມື່ອຍເນາະ ກໍຕ້ອງນອນ ຜູ້ເຖົ້າເນາະ ແຕ່ບອກແລ້ວເດ້ວ່າຊິພັກເດ້ພົນກິລາ. ແຮ່ວ່ານ້ອງຈັນທະວີ. ດັ່ງນັ້ນໄດ້ຍິນຂ່າວວ່າ ບາດນີ້ມີຂ່າວອີກເດ້ ວ່າມີການສັ່ງຈັບໂອບາມາເດ້ ແລະພໍ່ເຖົ້າທຣຳນີ້ເຮັດຕັ້ງຕິປ່ວຍໄປນອນໂຮງໝໍອີກເດ້. ຊັອກບໍ່? ມັນເປັນແນວໃດ? ອັນນີ້ເປັນຂ່າວເປົ່າປິວຫຼືຂ່າວແທ້ກໍເບິ່ງເອົາ. ຫຼືວ່າພໍ່ເຖົ້າທຣຳນີ້ເມື່ອຍຫຼາຍບໍ່? ບໍ່ໄດ້ຫຼັບໄດ້ນອນນີ້ ຕ້ອງມາຢືນຕອບນັກຂ່າວ ຕ້ອງມາຕໍ່ສູ້ ຕ້ອງມາເວົ້າ ແລະຜູ້ຊິແທນພໍ່ໃຫຍ່ທຣຳນີ້ມີໃຜລະ? ເຈດີ ແວນນີ້ກໍຊິເປັນຕາຢູ່ບໍ່? ຫຼືວ່າມາໂກ ຣູບິໂອ ຫຼືວ່າຜູ້ໃດ? ປີດ ເຮັກເຊັດບໍ ຜູ້ໃດ? ນາຍທະຫານກໍປາກົດວ່າເລາະໆແຫຼະໆ ນາຍທະຫານທີ່ພວກເດໂມແຄຣັດແຕ່ງຕັ້ງມາຫັ້ນນະ ຕ້ອງໄດ້ປົດອອກໄປບໍ? ມັນບັນຫາໃຫຍ່ເດ້ ພໍ່ໃຫຍ່ທຣຳນີ້ນະ. ເຂົ້າມາຕ້ອງປ່ຽນນາຍທະຫານໄດ້ຈັ່ງໃດເດ້? ປ່ຽນຕອນເຂົ້າມາໂລດ ບໍ່ຕ້ອງເອົາໄວ້. ຄັນເອົາໄວ້ມີບັນຫາແມ່ນອີ່ຫຼີເດ້. ບັກແຫຼມັນມາຕໍ່ຕ້ານຢ່າງໜັກແຫຼະ ບັກແຫຼນະ ບັກນາຍພົນແຫຼນະ. ນັ້ນ ອັນນີ້ຕ້ອງເບິ່ງເອົາໄດ໋ພີ່ນ້ອງເອີຍ. ແລ້ວພີ່ນ້ອງຄິດເບິ່ງ ອາເມລິກາເຂົາກໍມີບັນຫາຢ່າງຫຼາຍ ຢ່າງຫຼາຍເດ້ພີ່ນ້ອງ. ມີບັນຫາເດ້ ໃນອາເມລິການີ້ ມີບັນຫາທາງດ້ານການເມືອງພາຍໃນ ເສິກນອກເສິກໃນມີເບິດພີ່ນ້ອງ. ລາວແດງກໍຂຶ້ນໂຄສະນາຊວນເຊື່ອ ມະຫາຈອມພົນໂຈເຊັບເພິ່ນ ໂອ້ຍ ເບິ່ງເພິ່ນຍ້ອງເພິ່ນຍໍ ຝ່າຍອີຣານ ຝ່າຍຣັດເຊຍ ຝ່າຍຈີນເພິ່ນ. ຈັ່ງແມ່ນມັນມະນຸດທຳ ຫູໜວກຕາບອດແທ້ໆ ຄົນພວກນີ້ນະ ມັນບໍ່ເຫັນຫຍັງເບິດ. ນັ້ນແຫຼະ ພວກເມເດຍ ພວກນັກຂ່າວນີ້ ມັນເປັນຂ່າວຂອງເດໂມແຄຣັດ ມັນເປັນຂ່າວຂອງກຽດພໍ່ເຖົ້າທຣຳເດ້. ຂ້າພະເຈົ້າຟັງແລ້ວເປັນຂ່າວທີ່ວ່າບໍ່ເອົາຄວາມຈິງນະ. ເປັນຂ່າວທີ່ບໍ່ເອົາຄວາມຈິງ ແປວ່າເອົາແຕ່ຝ່າຍໂຕເອງ. ປ້ອນຂ່າວໄປໃຫ້ພວກປະເທດອື່ນນະ ມາດ່າລັດຖະບານໂຕເອງ. ຄົນອາເມລິການີ້ກໍບໍ່ຄ່ອຍດີດອກ ຄືເຮົາເຫັນນັ້ນແຫຼະ ເອົາລົດໄປຕຳຄົນລາວນັ້ນ. ຫ້ວຍ ຂ້າພະເຈົ້ານີ້ຕ້ອງເອົາແຂ້ວມັນອອກກ່ອນແລ້ວ ຈັ່ງຊິຮອດຕຳຫຼວດນະ. ພີ່ນ້ອງຄົນລາວບໍ່ເອົາບໍ? ແນວອື່ນຄືເກັ່ງແທ້. ຂ້າພະເຈົ້ານີ້ເອົາຂີ້ໂພນມັນລວກກ່ອນແລ້ວ ຈັ່ງຮອດຕຳຫຼວດ. ມັນຄືເກັ່ງແທ້. ເອົາລົດໄປຕຳຄົນຢູ່ບໍ່ຢູ່ນະ ຮຸນແຮງໃດ໋ພີ່ນ້ອງ. ຄົນຢູ່ເສີຍໆ ເດັກນ້ອຍນະ ໂອ້ ຂ້າພະເຈົ້າເຫັນເດັກນ້ອຍປ້ອມລະຂໍໄປເລີຍ ມາລົດຕຳນະ. ນັ້ນຄືພະຍົດແທ້. ອັນນີ້ແຫຼະລະມັດລະວັງພີ່ນ້ອງ. ຢູ່ອາເມລິກາກໍບໍ່ແມ່ນວ່າສະໜຸກເລີຍ ຍາມເຂົາຮັກເຮົານະ ມາຢູ່ບ້ານເຂົາໄດ້ ແຕ່ຍາມເຂົາບໍ່ຮັກເຮົານີ້ມີບັນຫາເດ້ພີ່ນ້ອງ. ຂ້າພະເຈົ້າເຄີຍເວົ້າແລ້ວ. ຂ້າພະເຈົ້າເຄີຍເວົ້າແລ້ວໃດ໋. ຢ່າຊິຄິດວ່າຢູ່ອາເມລິການີ້ປອດໄພຕະຫຼອດເດີ ຕ້ອງຕໍ່ສູ້ເອົາບ້ານເຮົາຄືນເດີ. ຂ້າພະເຈົ້າກໍເວົ້າມາແລ້ວ. ມາຢູ່ບ້ານເພິ່ນເມືອງທ່ານນີ້ ຄັກປານໃດກໍແມ່ນຢູ່ ແຕ່ວ່າມັນຢູ່ໃນລະບົບຂອງເພິ່ນໃດ໋. ຍາມເພິ່ນບໍ່ຮັກເຮົານີ້ນະ ປາກົດວ່າພີ່ນ້ອງ ທ່ານໂດນັລ ທຣຳນີ້ ປົດບັດຂຽວຂອງຫຼານສາວຂອງໂຊໄລມານີ ເນື່ອງຈາກວ່າມີພຶດຕິກຳຕໍ່ຕ້ານອາເມລິກາ ຢູ່ໃນລັດຄາລິຟໍເນຍ. ແມ່ນຫຼືບໍ່ແມ່ນ ອັນນີ້ກໍໄປເບິ່ງອີກ. ຂ້າພະເຈົ້າເບິ່ງຂ່າວມາຫຼາຍລອບແລ້ວ ມັນແມ່ນແນ່ໆ. ຂ່າວຫຼາຍຄັ້ງແລ້ວ ປາກົດວ່າແມ່ນ. ຫຼານສາວຂອງໂຊໄລມານີມານອນຢູ່ໃນອາເມລິການີ້ຫຼາຍປີແລ້ວ ເປັນ 10 ປີແລ້ວ. ແຕ່ວ່າອີຣານນັ້ນເກີດແບບນັ້ນ. ດັ່ງນັ້ນ ອາເມລິກາຈຶ່ງຖອນບັດຂຽວ revoke ເຂົາວ່າ revoke ບັດຂຽວ ແລ້ວຈະສົ່ງກັບ ຈະສົ່ງກັບໄປອີຣານ ເພາະວ່າສາເຫດນັ້ນແມ່ນວ່າ ຫຼານສາວໂຊໄລມານີນີ້ ອອກຂ່າວບິດເບືອນ ແລະ ຕໍ່ຕ້ານອາເມລິກາ ຢູ່ໃນດິນແດນອາເມລິກາ. ແລ້ວພີ່ນ້ອງຈະເຫັນປາກົດຄົນລາວທີ່ຕໍ່ຕ້ານອາເມລິກາໃນດິນແດນອາເມລິການີ້ງຽບລົງໄປ. ພວກຄົນລາວທີ່ມາຕໍ່ຕ້ານພວກເຮົານີ້ນະ ໝາພວກມັນມາເຫົ່າພວກເຮົານີ້ ມັນງຽບລົງໄປເດ້. ມັນງຽບ ມັນແຟບລົງໄປ ເພາະວ່າປັດຈຸບັນນີ້ ສະບາຍດີສັນສຳລານ ສະບາຍດີສົມຊາຍ ປັດຈຸບັນນີ້ອາເມລິກາເອົາເລື່ອງພີ່ນ້ອງ ເອົາເລື່ອງພວກໃດທີ່ຕໍ່ຕ້ານອາເມລິກາ. ບັກສະຕິວເອີຍ ຈັ່ງຊີ້ນະ ບັກນີ້ນະ ຂ້າພະເຈົ້າວ່າມັນຖືກຟ້ອງຖືກຮ້ອງໄປຫຼາຍເຕີບແລ້ວແຫຼະ ໄປຢູ່ບໍ່ໄດ້ດອກ. ຂະໜາດຫຼານສາວໂຊໄລມານີນະ